ເດີນທາງເຂົ້າສູ່ປ່າດົງດິບ.ເນາະ ຕອນນີ້ເຮົາກໍມາຮອດຈຸດທີ່ວ່າເຮົາຈະໄດ້ຕັດເອົາໄມ້ບັ້ງເຂົ້າຫຼາມແລ້ວ. ເຊິ່ງວ່າການເດີນທາງຕັ້ງແຕ່ເຮືອນມາຮອດຈຸດທີ່ເຮົາຈະຕັດບັ້ງໄມ້ເຂົ້າຫຼາມນີ້ ໃຊ້ເວລາຢູ່ປະມານ 10 ນາທີ ຫຼືວ່າມີໄລຍະທາງຢູ່ 5 ຫາ 6 ກິໂລແມັດ. ບັນຍາກາດກຳລັງດີເລີຍຕອນນີ້, ບັນຍາກາດແຄມສາຍນ້ຳຕົງ. ຕອນນີ້ເຮົາກຳລັງສຳຫຼວດຊອກຫາວິທີການຕັດເອົາໄມ້ບັ້ງເຂົ້າຫຼາມ. ຂໍບອກເລີຍວ່າການຕັດໄມ້ບັ້ງເຂົ້າຫຼາມຄັ້ງນີ້ນີ້ ມັນຕ້ອງໃຊ້ຄວາມພະຍາຍາມສູງພໍສົມຄວນເນາະ ເພາະວ່າມັນມີໜາມຫຼາຍຂະໜາດເລີຍ. ວ້າຍ. ປີນຂຶ້ນໄປຕັດເອົາໄມ້ໄຜ່ໜາມ ທີ່ວ່າທີ່ຈະໄປເຮັດບັ້ງເຂົ້າຫຼາມເນາະ. ເຮັດບ່ອນດຶງ ເຮັດບ່ອນ ຕອນນີ້ເຮົາກະສາມາດເອົາໄມ້ໄຜ່ທີ່ຢູ່ໃນປ່າໜາມນີ້ລົງມາໄດ້, ແຕ່ກະເຮັດໃຫ້ມີເລືອດຕົກຢາງອອກໜ້ອຍໜຶ່ງເນາະ, ກະຄືໜາມມັນແທງມື. ໂອ້ໂຫ ສວຍງາມເລີຍ, ແຕ່ກະຄຸ້ມຄ່າສຳລັບໄມ້ໄຜ່ລຳນີ້ເນາະ. Yes ຕອນນີ້ເຮົາໄດ້ໄມ້ອັນໜຶ່ງມາເຮັດປີ, ມັນສາມາດເປົ່າເປັນສຽງເພງໄດ້. ສຳລັບການຕັດບັ້ງເຂົ້າຫຼາມນີ້ເນາະ ຈະມີການເລືອກອີກວ່າ ປ່ອງໃດທີ່ວ່າມັນເໝັນ ມັນເນົ່າ ເຮົາຈະບໍ່ເອົາ. ຄືປ່ອງນີ້ນີ້ມັນເນົ່າ. ວ້າວ ມັນເໝັນເນົ່າແຫຼະ ເຮົາຈະບໍ່ເອົານະ ຖິ້ມໄປເລີຍ. ມີການເລືອກເອົາ ຖ້າໂຕທີ່ມັນໄດ້ມັນຈະຫອມໆ ວ້າຍ ສົນໃຈ ມາເລີຍ ຫອມມາກ. ພາລະກິດການຕັດໄມ້ບັ້ງເຂົ້າຫຼາມໃກ້ຈະສິ້ນສຸດລົງແລ້ວນະ, ຫຼັງຈາກທີ່ຕັດເອົາປ່ອງມັນແລ້ວ ກໍຊິໄດ້ເດີນທາງກັບສູ່ຖິ່ນຖານ. ມີກອງຂີ້ຄວາຍອີກເນາະ. ອີກປ່ອງນີ້ເນາະ, ປ່ອງນີ້ຄືປ່ອງທີ່ວ່າມັນເນົ່າເນາະ, ມັນຈະເປັນສີດຳໆແນວນີ້. ສະນັ້ນ ເຮົາບໍ່ສາມາດໃຊ້ເຮັດບັ້ງເຂົ້າຫຼາມໄດ້, ຖິ້ມໄປເລີຍ. ນີ້ກໍເນົ່າ. ເອົາໄປ ຕົວສຸດທ້າຍ. ໂອ້ ຖືກເນາະ. ຈົບພາລະກິດດ້ານນີ້ ກໍຊິເດີນທາງກັບແລ້ວບັດນີ້ນະ. ໄປ. ລົດມາແລ້ວ. ອັນນີ້ເປັນຈຸດພັກຂອງການຂັບລົດໃນຄັ້ງນີ້. Let's go. ຈຶບ ຮອດແລ້ວ ຮອດແລ້ວ. ອັນນີ້ເປັນການໃຊ້ໄມ້ສູນເປົ່າເນາະ ໂດຍການນຳເອົາມາປະຍຸກເຮັດໄມ້ຮີບເອົາໄວ້ປີ້ງ ສຳລັບປີ້ງປາໃນຍາມຄ່ຳຄືນ. ພາລະກິດຕໍ່ໄປ ຫຼັງຈາກທີ່ວ່າເຮົາໄດ້ໄມ້ບັ້ງເຂົ້າຫຼາມມາເນາະ ກໍຄືເຮົາຕ້ອງມາເລົາປາກໃຫ້ມັນພຽງເນາະ. ເຮັດກະທິມັນນະ ເລົາປາກໃຫ້ມັນພຽງແລ້ວ ຈາກນັ້ນຈຶ່ງຊິກຽມພ້ອມສຳລັບການເອົາເຂົ້າກະທິໃສ່ເນາະ. ຮະ ນີ້ ບໍ່ວ່າບໍ່ທັນໄດ້ມາເອົາເຂົ້າ. ເອົ້າ. ບັ້ງນ້ອຍ ຈັ່ງໃດ ເຮັດເອົາບັ້ງນ້ອຍຊະກ່ອນ. ຕອນນີ້ກະເລີ່ມສຸກໄດ້ທີ່ແລ້ວເນາະ. ເຂົ້າສາມກາ ໄດ້ຫ້າຫົກບັ້ງເລີຍນະ ເຂົ້າສາມກາ. ໄປວັດໄຊຕໍ່ເອີຍ. ທົດລອງເນາະ ອັນນີ້ເປັນຊີ້ນທຳອິດທີ່ເຮົາຈະລອງຊິມເບິ່ງວ່າມັນແຊບຫຼືບໍ່ແຊບເນາະ. ເອົາມາລອງຊິມເບິ່ງ ບັ້ງເຂົ້າຫຼາມ ມາ ນີ້ ເອົາໄມ້ໜ້ອຍໜຶ່ງ. ນີ້ ຕອນນີ້ເນາະ ເຮົາກະມາຮອດຈຸດທີ່ວ່າເຮົາໄດ້ບັ້ງເຂົ້າຫຼາມຂຶ້ນມາແລ້ວ ໄດ້ ແຊບ very good very good. Very good.